ສະບາຍດີ FC ເນາະ ນີ້ມາຖ່າຍໂຮງຮຽນ ໂຮງຮຽນເດີ ຮຽນ ປ.4 ເນາະ ທີ່ວ່າໂຮງຮຽນທີ່ຂ້ອຍເຄີຍຮຽນ ເຄີຍຮຽນແຕ່ຍັງນ້ອຍ. ນີ້ກໍຄືຫ້ອງ ປ.5 ສະບາຍດີ ຊິເມືອແລ້ວບໍ່ນີ້? ຊິເມືອແລ້ວບໍ່ນີ້? ຈັກໂມງຊິເລີກ? 4 ໂມງ. ໂອ້ ສາວນ້ອຍ ສາວນັກຮຽນ. ສະບາຍດີ FC ແດ່ຕິ ສະບາຍດີເພງໆ ແດ່. ໃສເຈົ້າ? ເດີ ລາວອ່ານຂຽນຫຍັງນີ້? ແຕ້ມຮູບ. ໂອ້ ແຕ້ມຮູບ. ແຕ່ກີ້ແມ່ນເປັນໂຮງຮຽນ ຫ້ອງໂຕເຮົາເຄີຍຮຽນເນາະ ໂຕນີ້ ແຕ່ວ່າ ປາໂທ ມັນບໍ່ເປັນ ແຕ່ກີ້ເຮົາຮຽນຢູ່ນີ້ເນາະ ແຕ່ກີ້. ຕອນນີ້ເພິ່ນບໍ່ໄດ້ສອນແລ້ວ ເພາະວ່າເປັນຫ້ອງເກັບເຄື່ອງ. ກິນນ້ຳແນວໃດ ຄືວ່າບໍ່ມີ ຄືບໍ່ມີນ້ຳ ມີແຕ່ນ້ຳກ້ອນ. ຖົງເທົ່າໃດ? ຖົງລະພັນບໍ່ ຊື້ຢູ່ນີ້? ໂອ້ ຄືວ່າເປີດປຶ້ມອອກມາ ເຫັນແຕ່ຕົວເປົ່າ ຕົວໜັງສືບໍ່ເຫັນ. ເປັນເດີ່ນໂຮງຮຽນບ້ານໂພນງາ. ຊ່ຳນີ້ມີຄົນມາເຕະບານບໍ່ທາງນັ້ນ? ຍັງບໍ່? ບໍ່ ເຕະບານເດີ່ນຕົວໃຫຍ່. ຄືວ່າດຽວເບິ່ງຍັງບໍ່ທັນມີຄົນປານໃດ. ຈະມາໃຫ້ FC ໄດ້ເບິ່ງເນາະ ທີ່ວ່າເຮົາເປັນເດີ່ນເຕະບານ. ເດີ່ນເຕະບານຂອງເມືອງປາກເຊ ເຂດນອກເນາະ ເຂດທີ່ວ່າຊາວບ້ານເຮົາເອງນະ. ແຕ່ວ່າເຮົາກໍຕ້ອງປີນຂຶ້ນ ອຶບ ປີນຮົ້ວຂຶ້ນພີ່ນ້ອງ ອຶບ. ແຕ່ກີ້ມັນເປັນ ແຕ່ກີ້ເປັນເດີ່ນທົ່ງນາແຖວນີ້ ນີ້ເຂົາມາສ້າງບ່ອນເດີ່ນເຕະບານ ຍາມບາງເທື່ອກໍຍາມເຂົາວ່າງວຽກກໍເຂົາມາເຕະ ມາຫຼິ້ນຢູ່ພີ້ເນາະ. ຈະໄດ້ຜູ້ນ້ອຍກໍເຕະຄືກັນບໍ່ນີ້? ຮັບ ໂອ້ ເປັນນັກຮັບບໍ່ນີ້? ໂອ້ ເບິ່ງເດີ FC ເຮົາເບິ່ງນັກຮັບ ສຸດຍອດ ຕຽມຮັບບາດນີ້. ແຕ່ຕອນນີ້ຄົນບໍ່ຫຼາຍ ເພາະວ່າມັນບໍ່ແມ່ນອັນຍາມທີ່ເຂົາວ່າງວຽກເນາະ ທີ່ວ່າວ່າງວຽກວັນເສົາວັນທິດບໍ່ ເຂົາມາເຕະບານພີ້ ຄົນຫຼາຍຍາມທີ່ເຂົາວ່າງ. ເຈົ້າຄືມາຮັບຢູ່ທາງຄອກ ບາດນີ້ໝູ່ຮັບທາງໃນເບິດ ຊິບໍ່ຖືກລູກບ້ານເຂົາ ນະຮັບຕົວນ້ອຍ. ປາໂທ ນະຮັບສາມຄົນພຸ້ນບໍ່ນີ້.